ກ່ອນເນາະ. ນີ້ເດ້ ອ້າຍລາວນີ້ໄປຖາມ ໃຫ້ດິນນັ້ນເຂົາບໍ່ຂາຍດິນ. ອໍ ຢູ່ໝ່ອງນີ້ເພິ່ນບໍ່ຂາຍ. ບໍ່ ຫຼາຍຄົນເຈົ້າ ສີ່ຫ້າເນາະ ສີ່ຫ້າອ້າຍນ້ອງ ດິນຕົວນີ້ ຕົວນັ້ນ ດິນຕົວນັ້ນ. ອໍ ດິນຕົວນີ້ນະ ມັນເຈົ້າຂອງລວມກັນຫຼາຍຄົນ. ຫຼາຍຄົນ ມັນ ເຈົ້າດຽວ ແຕ່ລູກລາວ ລູກຊາຍລາວອັນນີ້ນີ້ ຂອງຍົກໃຫ້ຜູ້ນີ້ຢູ່ແລ້ວ. ຕາມເຮົາ. ອ້າຍພໍ່ຕູ້ນີ້ຍົກໃຫ້ລາວຢູ່ນີ້ ຊິຂາຍບ່ອນນີ້ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ລາວຫັ້ນບໍ່ໃຫ້. ຊື້ບໍ່ໃຫ້ຂາຍ ຂາຍບໍ່ໃຫ້ຊື້. ຢູ່ໄດ້ເນາະ ຢູ່ໄດ້ ຢູ່ຕະຫຼອດຊີວິດ. ບໍ່ໃຫ້ ຢູ່ໄດ້ກະຍັງພໍ. ຄັນວິດພໍບໍ່ຮູ້ຄື ເນາະ ຈັກມັນຊິມີແນວທາງອະນາຄົດເນາະ. ເພິ່ນຢາກຂາຍໝ່ອງອັນຕິດແດນປະຕູນີ້ ໂດຍ ໝ່ອງນີ້ພີ່ນ້ອງເອີຍ ຕໍ່ກັນນີ້ ກະງາມຢູ່ເນາະ ງາມຄືກັນ ປັບເອົາດິນກະ ແຕ່ວ່າ ສ່ຳພໍ່ຕູ້ເພິ່ນຂາຍໃຫ້ພໍ່ຕູ້ນີ້ກະເທົ່າໃດກໍມື້ ແຕ່ລະມື້ພີ່ນ້ອງເອີຍເນາະ ຕົວປຽກຕົວຈືນອີກແລ້ວ. ເອີຍ ໃສ່ໆ ເອົາໄວ້ກ່ອນ ໄວ້ກ່ອນ ໄດ້ຫຍັງມາມື້ນີ້? ປຶບ ປາ ຫອຍຈູບພີ່ນ້ອງເອີຍ ຫອຍຈຸບເນາະ. ໂດຍ ນີ້ລະມີປາລະວ່າເອົາມາແຈ້ງຂ່າວ ອັນ ເລື່ອງງົບໃນການຊິຊື້ດິນໃຫ້ເຈົ້າເດີ ມື້ນີ້ເດີ. ໂດຍ ມີຢູ່ 5,000 ບາດເດີລູກເດີ. ໂດຍ ເນາະ ແຕ່ວ່າຈັກຊິມີຜູ້ສົມທົບບໍ່ ຫຼືວ່າຈັ່ງໃດ ກະຄັນບໍ່ມີກະດຽວເງິນສ່ວນນັ້ນ ດຽວບ່າວຈັນຊິຈັດສັນແນວອື່ນໃຫ້ເນາະ ຄັນວ່າບໍ່ໄດ້ເນາະ. ໂດຍ ມີແຕ່ໃຫ້ພໍ່ເຈົ້າໄປຖາມເພິ່ນເດີ ວ່າເພິ່ນຊິ ພໍ່ຂ້ອຍຖາມແລ້ວ ເຂົາຂາຍ ເພິ່ນຊິຂາຍຢູ່. ໂດຍ. ເນາະ ຮ້ານນ້ອຍ ຄອຍທາງ ຄອຍລູກຄ້າ ຄອຍລົດຄອຍລາງຄືເກົ່າ ພີ່ນ້ອງເອີຍເນາະ. ຕັດພາບບັນຍາກາດມາທາງພີ້ບາດທີນີ້ເນາະ ພີ່ນ້ອງເນາະ. ທາງບ່າວຈັນ ພີ່ນ້ອງເອີຍ ພາພີ່ພານ້ອງມາຢ້ຽມຢາມຖາມຂ່າວທາງຄອບຄົວຂອງອີ່ຫຼ້ານ້ອຍສອງຄົນ ພີ່ນ້ອງເອີຍເນາະ. ນ້ອງມາຍ ນ້ອງທາຍອີກຄືເກົ່າເນາະ. ຫຼັງຈາກມື້ນັ້ນທາງບ່າວຈັນໄດ້ມາສ້ອມແຊມວິທີການຂາຍໃຫ້ນ້ອງເພິ່ນອີກຕື່ມ. ໜໍ່ໄມ້ຫ້ອຍຕະສູບຊາບໆຄືເກົ່າ ພີ່ນ້ອງເອີຍ ມື້ນີ້ ປາໂທ້ເນາະ ງົດງາມ ງົດງາມ ພີ່ນ້ອງເອີຍ. ໜໍ່ໄມ້ມີແຕ່ຍອດງາມໆເນາະ ໜໍ່ໄມ້ໄຜ່ ພີ່ນ້ອງເອີຍ ງາມເລີຍ ປາໂທ້ ຂອງນ້ອງມາຍເພິ່ນແລ້ວອັນນີ້ເນາະ ພີ່ນ້ອງເນາະ. ເນາະ ກ່ອນອື່ນເດີພີ່ນ້ອງເອີຍເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ. ມື້ນີ້ພໍ້ກັນມື້ນີ້ທາງບ່າວຈັນກະພີ້ແຫຼະພີ່ນ້ອງເອີຍເນາະ ຊິເຂົ້າໄປຫາຄອບຄົວຂອງນ້ອງມາຍ ນ້ອງທາຍພີ່ນ້ອງເອີຍເນາະ. ນ້ອງນ້ອຍທີ່ວ່າເດີນຂາຍໜໍ່ໄມ້ ເພື່ອຢາກໄດ້ເຂົ້າກິນ ແລ້ວກະເຄື່ອງໃຊ້ຂອງສອຍໃນຄົວເຮືອນພີ່ນ້ອງເອີຍເນາະ. ແລ້ວເຮັດໃຫ້ບ່າວຈັນເກີດຄວາມສົງສານ ແລ້ວກະຕາມຫານ້ອງເພິ່ນເຂົ້າໄປຮອດເຮືອນຮອດຊານເນາະ. ກະສະພາບເຮືອນຊານກະ ປາໂທ້ ພີ່ນ້ອງເອີຍເນາະ ຖືວ່າສຸດໆໃນບ້ານຂອງເພິ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາໜໍ່ໄມ້ເດີ ເນາະ. ມື້ນີ້ພີ່ນ້ອງເອີຍ ທາງບ່າວຈັນຕັ້ງມົກຕັ້ງໃຈເຂົ້າມາຫາທາງຄອບຄົວນ້ອງເພິ່ນ ມີຂ່າວຄາວດີໆມາແຈ້ງມື້ນີ້ພີ່ນ້ອງເອີຍເນາະ. ກະກ່ອນອື່ນເນາະ ພີ່ນ້ອງກໍຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງອ້າຍໃຈດີພີ່ນ້ອງເອີຍເນາະ. ເພິ່ນເປັນຄົນໄທ ແຕ່ວ່າເພິ່ນໄປເຮັດວຽກເຮັດງານຢູ່ຕ່າງແດນເນາະ. ໄດ້ຮັບໄດ້ເບິ່ງໄດ້ຊົມຄລິບຂອງບ່າວຈັນແລ້ວກະ ໂອ້ຍ ວ່າຊັ້ນພີ່ນ້ອງເອີຍ ຄິດອີ່ຕົນສົງສານນ້ອງເພິ່ນທັງສອງເນາະ. ທາງອ້າຍເພິ່ນກໍເລີຍພີ່ນ້ອງເອີຍເນາະ ສົ່ງເງິນມາໃຫ້ເນາະ ໃນຄວາມຕັ້ງໃຈຂອງອ້າຍເພິ່ນກະຄິດວ່າຢາກຮ່ວມສົມທົບເນາະ ຢາກຮ່ວມສົມທົບໃນການສ້າງບ້ານ ຫຼືວ່າເຮັດອີ່ຫຍັງກໍແລ້ວແຕ່ວ່າຊັ້ນ ພີ່ນ້ອງເອີຍເນາະ. ອ້າຍເພິ່ນວ່າຂໍຮ່ວມທຳບຸນນຳ 5,000 ບາດ ພີ່ນ້ອງເອີຍເນາະ. ສາທຸ ພີ່ນ້ອງເອີຍເນາະ. ເປັນເງິນກ້ອນແລກທີ່ຊ່ວຍຊົດຊ່ວຍນ້ອງເພິ່ນເຂົ້າມາໃນງົບ 5,000 ບາດເນາະ ໃນການຊ່ວຍເຫຼືອນ້ອງເພິ່ນໃຫ້ເປັນຊິ້ນເປັນອັນວ່າຊັ້ນຊະ ພີ່ນ້ອງເອີຍເນາະ. ເມື່ອກ່ອນແມ່ເພິ່ນ ຫຼາຍໆທ່ານກະຊ່ອຍເຂົ້າເນາະ ຊ່ອຍເຄື່ອງຢູ່ຂອງກິນ ຊ່ອຍມອບເງິນ ກະພໍໄດ້ຈຸນເຈືອຄອບຄົວຂອງເພິ່ນຫຼາຍເຕີບ ພີ່ນ້ອງເອີຍເນາະ. ຍອດນີ້ ຍອດ 5,000 ບາດນີ້ ພີ່ນ້ອງເອີຍເນາະ ທາງບ່າວຈັນຕັ້ງອົກຕັ້ງໃຈ ຄິດວ່າ ກ່ອນອື່ນເນາະ ກ່ອນເຮົາຊິເຮັດເຮືອນສ້າງຊານໃຫ້ເພິ່ນນີ້ ພີ່ນ້ອງເອີຍເນາະ ມັນກໍຕ້ອງມີດິນດອນຕອນຫຍ້າເນາະ ຕ້ອງມີທີ່ກ່ອນ ພີ່ນ້ອງເອີຍ ທີ່ດິນກ່ອນເນາະ. ແລະທີ່ນີ້ທາງບ່າວຈັນຄິດວ່າຕ້ອງຊື້ດິນໃຫ້ເພິ່ນກ່ອນ ພີ່ນ້ອງເອີຍເນາະ ຊື້ດິນໃຫ້ເພິ່ນກ່ອນ ແລະທີ່ນີ້ທາງບ່າວຈັນກໍເລີຍຊິເອົາຍອດນີ້ແຫຼະ ພີ່ນ້ອງເອີຍເນາະ ຊິເອົາຍອດນີ້ ງົບໃນ 5,000 ບາດນີ້ເນາະ ສົມທົບໃນການຊື້ທີ່ໃຫ້ນ້ອງເພິ່ນກ່ອນເນາະ. ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີຫຼາຍໆທ່ານ ຄິດວ່າແນວໃດ ພີ່ນ້ອງເອີຍເນາະ? ສ່ວນດິນນີ້ກໍຍັງບໍ່ທັນຮູ້ເນາະວ່າເພິ່ນຊິຂາຍໃຫ້ເທົ່າໃດ ໃນໝ່ອງເຮືອນລາວຕັ້ງນີ້ແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ມັນກໍຊິຊື້ກວມກັນເບິດ ໝ່ອງເຮືອນແມ່ຕູ້ລາວ ແລ້ວກໍກ່ຽວໄປໝ່ອງອັນວ່າລາວອາບນ້ຳອາບໃນຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເທົ່າໃດກະຈັ່ງວ່າກັນອີກທີໜຶ່ງໂຕນັ້ນເນາະ ພີ່ນ້ອງເນາະ. ແຕ່ວ່າມື້ນີ້ ໂອ້ຍເນາະ ມີງົບຢູ່ 5,000 ບາດແລ້ວເດີ ພີ່ນ້ອງເອີຍເນາະ. ບ່າວຈັນກະຊິເຮັດງົບນີ້ເປັນສົມທົບແລ້ວກັນເນາະ ພີ່ນ້ອງເອີຍ ສົມທົບຊື້ດິນໃຫ້ນ້ອງເພິ່ນເນາະ. ສ່ວນເຮືອນສ່ວນຊານນີ້ກະດຽວຈັ່ງວ່າກັນອີກທີໜຶ່ງເນາະ ໂຕນັ້ນ ພີ່ນ້ອງເອີຍ. ເອົາດິນຊະກ່ອນ ພີ່ນ້ອງເອີຍເນາະ. ຖ້າຜູ້ໃຫຍ່ໃຈດີທ່ານໃດທີ່ຄິດອີ່ດູສົງສານເນາະ FC ສູ່ຜູ້ສູ່ຄົນ ຖ້າມີຄວາມຮັກແພງ ຢາກໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນເນາະ ຢາກສະໜັບສະໜູນນ້ອງເພິ່ນ ຍິນດີ ພີ່ນ້ອງເອີຍເນາະ ຮ່ວມສົມທົບກັບບ່າວຈັນໄດ້ເດີ ພີ່ນ້ອງເນາະ. ມີແລ້ວ 5,000 ບາດເນາະ ພີ່ນ້ອງເນາະ. ຂອບຄຸນຂອບໃຈ ຂອບຄຸນຂອບຄຸນທາງອ້າຍໃຫຍ່ໃຈດີເນາະ ເພິ່ນເປັນຄົນໄທ ແຕ່ວ່າເພິ່ນໄປສູ່ວຽກສູ່ງານຢູ່ພຸ້ນວ່າຊັ້ນ ພີ່ນ້ອງເອີຍ ທາງເກົາຫຼີບໍ ເພິ່ນເວົ້າມາມື້ນັ້ນເນາະ ພີ່ນ້ອງເນາະ. ອ້າຍເພິ່ນບໍ່ປະສົງອອກນາມເນາະ ເພິ່ນວ່າບອກແຕ່ວ່າອ້າຍໃຈດີກໍພໍເດີວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ໃຈອ້າຍງົດງາມອີ່ຫຼີ ພີ່ນ້ອງເອີຍເນາະ. ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີອ້າຍເດີເນາະ ໄດ້ຜົນບຸນໄດ້ອານິສົງນຳກັນເນາະ ສ້າງບຸນ ພີ່ນ້ອງເອີຍ ສ້າງກຸສົນເນາະ ຊ່ອຍເຫຼືອຜູ້ຄົນທີ່ເພິ່ນຕົກທຸກໄດ້ຍາກ ກະຖືວ່າໄດ້ບຸນຫຼາຍ ພີ່ນ້ອງເນາະ. ເອົາ ຂໍໃຫ້ອ້າຍໂຊກໝານລ່ຳລວຍ ຂໍໃຫ້ອ້າຍຈົ່ງມີແຕ່ໂຊກແຕ່ລາບເນາະ ຢູ່ດີມີແຮງເນາະ ຄ້າຂາຍຫງາຍມື ຂໍໃຫ້ເຮັງໆປັງໆ ພີ່ນ້ອງເອີຍ ຕະຫຼອດປີຕະຫຼອດໄປເດີເນາະ. ສາທຸ ພີ່ນ້ອງເອີຍເນາະ. ເອົາ ທີນີ້ທາງບ່າວຈັນ ກ່ອນຊິກັບບ້ານ ພີ່ນ້ອງເອີຍເນາະ ຊິຊື້ໜໍ່ໄມ້ນຳເພິ່ນກ່ອນເນາະ. ແມ່ເອີຍ ມາພີ້ເດີ ມາພີ້ ມາພີ້. ແມ່ ອັນນ່າ ເຈົ້າຂອງໜໍ່ໄມ້ເພິ່ນນະຢູ່ບໍ່ ພີ່ນ້ອງເອີຍເນາະ? ມາພີ້ ມາພີ້. ໂທ້ ມາພີ້ ມາພີ້ເນາະ ມາສະບາຍດີກ່ອນ ມາໄວ. ສະບາຍດີແມ່. ເນາະ ພໍດີ ອັນ ເຮົາປົດລົງແລ້ວເມື່ອກີ້ນີ້ເນາະ. ຖົງເທົ່າໃດກໍແມ່ອັນນີ້? 25 25. ໂດຍ ເອົ້າ ພີ່ນ້ອງເອີຍເນາະ ຖົງ 25 ພັນ. ໂດຍ ກະ 25 ເບິ່ງ ສອງ 50 ແສນໜຶ່ງ ແສນຫ້າເນາະ. ໂດຍ ພີ່ນ້ອງເອີຍເນາະ ໜໍ່ໄມ້ໃຜໄປຫາ ໜໍ່ໄມ້ໃຜນີ້? ຫານ້ອງອາກີ ນ້ອງໄທ. ນ້ອງໄທ. ໂດຍ ນ້ອງໄທກັບພໍ່ແມ່. ນ້ອງໄມ້ເພິ່ນ ນ້ອງໄທເພິ່ນຢູ່ບໍ່ມື້ນີ້? ເນາະ ໄປຫຼິ້ນລະ. ນ້ອງໄທໄປຫຼິ້ນແລ້ວ. ນ້ອງໄມ້ເດ້? ນ້ອງໄມ້ໄປຫາ ປາ. ໄປຊ່ອນ ຊ່ອນປາ. ຊັ້ນລະວ່າພີ່ນ້ອງເອີຍເນາະ. ໂດຍ ໂຕ ເອົາ ດຽວບ່າວຈັນຊິຊື້ຊ່ອຍເດີຊະເດີ. ໂດຍ. ດຽວຊິຊື້ຊ່ອຍ ດຽວຊິຊື້ຊ່ອຍ. ເຮັດຈັ່ງໃດພີ່ນ້ອງ ລົດບ່າວບຸນເອົາໄປບ້ານອັນວ່ານ້ອງນາງນ້ອຍເພິ່ນແຫຼະເນາະ. ດຽວປະໄວ້ນີ້ກ່ອນເນາະ. ໂດຍ. ດຽວເບິ່ງ ດຽວໄປຈ່າຍເງິນໃຫ້ເພິ່ນກ່ອນຊະ. ໂຕເນາະ ກັນເດີ. ພໍດີລະ ມື້ນີ້ຊິກັບບ້ານເດີ ຊິກັບບ້ານກ່ອນເນາະ. 150,000 ເນາະ. ເອົາ ພີ່ນ້ອງເອີຍເນາະ ຂອບໃຈເດີ. ເອົາ ເບິ່ງກ່ອນພີ່ນ້ອງເອີຍ. ໂດຍ. ສາທຸ. ໂດຍ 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 ພີ່ນ້ອງເອີຍເນາະ. ເອົາ ປະໄວ້ນີ້ກ່ອນ ບໍ່ຕ້ອງຂາຍເດີ ໃຜມາຊື້ເດີ. ໂດຍ. ດຽວຊິເອົາເມືອຕ້ອນ ອັນວ່າ ຊິເອົາມາຕ້ອນເມຍ. ບໍ່ເປັນຫຍັງດອກ ປະໄວ້ນີ້ແລ້ວ ດຽວເຮົາຊິອັນນັ້ນ ບໍ່ມີໃຜເອົາດອກເນາະ. ຮະ ປະໄວ້ຫັ້ນແລ້ວ ດຽວ ໄປ ເຮົາເຂົ້າໄປເບິ່ງເຮືອນເຈົ້ານຳກັນກ່ອນເນາະ. ມື້ນີ້ມີຂ່າວດີມາແຈ້ງນ້ອງເພິ່ນເດ້ນີ້ ພີ່ນ້ອງເອີຍເນາະ. ກ່ຽວກັບທີ່ກັບທາງເພິ່ນນີ້ແຫຼະ ພີ່ນ້ອງເອີຍເນາະ. ເອົາ ກະໄດ້ບໍ່ໄດ້ຈັ່ງໃດກະ ດຽວບ່າວຈັນຊິເກັບຍອດໂຕນີ້ໄວ້ນຳບ່າວຈັນກ່ອນເນາະ. ຖ້າວ່າບໍ່ມີຜູ້ໃດສົມທົບເຂົ້າມາ ບ່າວຈັນກະຊິໄດ້ຈັດສັນເງິນສ່ວນນີ້ ໃຫ້ນ້ອງເພິ່ນໄວ້ສ້ອມແຊມ ຫຼືວ່າໄວ້ຕັ້ງຫຼັກປັກຖານຕື່ມ ພີ່ນ້ອງເອີຍເນາະ. ກະຫຼາຍຄູ່ຫຼາຍຄົນກະວ່າ ໂອ້ຍເນາະ ບຸນວາສະໜານ້ອງເພິ່ນບໍ່ມີບໍ່ ວ່າຊັ້ນ ພີ່ນ້ອງເອີຍເນາະ. ເຂົ້າມາຫາຫຼາຍລອບຫຼາຍທີກະຄືຍັງບໍ່ມີຂ່າວດີເລື່ອງເຮືອນເລື່ອງທີ່ເລື່ອງດິນຢູ່ ວ່າຊັ້ນ ພີ່ນ້ອງເອີຍເນາະ. ແມ່ ຂໍຖາມແດ່ແມ່ ຂໍຖາມແດ່ ອັນວ່າມຸງເດີ່ນທີ່ວ່າຂອງເຈົ້ານີ້ ມຸງໃດແດ່ນີ້? ມາພີ້ ເອົາທີ່ບໍ່? ຕັ້ງແຕ່ຕົ້ນມ່ວງຕົ້ນນັ້ນບໍ່? ຮະ? ຕົ້ນມ່ວງຕົ້ນນັ້ນບໍ່? ມານີ້ແມ່ນບໍ່? ມານີ້ແລ້ວກໍໄປພຸ້ນບໍ່? ອ້າວ ມາອາຍະ ມາອາຍະ ຜູ້ຮູ້ນີ້ມາ ຊິຖາມນີ້. ສະບາຍດີອາຍະ. ເອົ້າ ເປັນຫຍັງອັນນີ້ ບໍ່ສະບາຍບໍ່? ໂອ້ຍ ເປັນໄຂ້ແລ້ວພີ່ນ້ອງເອີຍ. ດິນເຂົາແລ້ວນີ້ ດິນເພິ່ນ ບໍ່ແມ່ນດິນຊຸມເຈົ້າເນາະ. ແມ່ນ. ອໍ ດິນອັນວ່າເຈົ້າຂອງດຽວກັນບໍ່? ອັນວ່າທີ່ເພິ່ນຂາຍໃຫ້ພໍ່ຕູ້ 7 ປີ. ແມ່ນ. ແຕ່ວ່າມຸງເຂດຂອງເຈົ້າຢູ່ນັ້ນພີ້ເນາະ ຕັ້ງແຕ່ຕົ້ນມ່ວງຕົວນັ້ນໄປ ແລ້ວກໍຮອດຕົ້ນໝາກຕ້ອງພຸ້ນເນາະ. ແຕ່ວ່າເພິ່ນ ດິນນາໝູ່ໝົດອັນນີ້. ດຽວໃຫ້ຊຸມເຈົ້າອັນໄປຖາມເພິ່ນເດີເນາະ ວ່າຄ່ານີ້ຄ່ານີ້ ແລ້ວເພິ່ນຊິເອົາສ່ຳໃດຊີ້ເນາະ. ເຈົ້າຂອງດິນເພິ່ນ ເຂົາບໍ່ໃຫ້ ເພິ່ນບໍ່ໃຫ້ ກໍຖາມແລ້ວ. ເພິ່ນຖາມແລ້ວ ຖາມ ໃຫ້ຜົວລາວຖາມເບິ່ງ. ໄປຖາມເບິ່ງກ່ອນເນາະ. ນີ້ເດ້ ອ້າຍລາວນີ້ໄປຖາມ ໃຫ້ດິນຕົວນັ້ນເຂົາບໍ່ຂາຍດິນ. ອໍ ຢູ່ໝ່ອງນີ້ເພິ່ນບໍ່ຂາຍ. ບໍ່ ຫຼາຍຄົນເຈົ້າ ສີ່ຫ້າອ້າຍນ້ອງ ດິນຕົວນີ້ ຕົວນັ້ນ ດິນຕົວນັ້ນ. ອໍ ດິນຕົວນີ້ນະ ມັນເຈົ້າຂອງລວມກັນຫຼາຍຄົນ. ຫຼາຍຄົນ ມັນ ເຈົ້າດຽວ ແຕ່ລູກລາວ ລູກຊາຍລາວ ອັນນີ້ນີ້ ຂອງຍົກໃຫ້ຜູ້ນີ້ຢູ່ແລ້ວ. ເຫັນ ຍົກແລ້ວ ຢູ່ຊື່ໆ ຢູ່ໄດ້ດອກ ມີຢາກຊື້ຢາກຂາຍ ເຂົາບໍ່ໃຫ້. ຄຳວ່າຊື້ຂາຍນີ້ບໍ່ໃຫ້ເນາະ. ບໍ່ໃຫ້. ອໍ ຄຳວ່າຊື້ນີ້ຕ້ອງໄປຊື້ຕໍ່ພໍ່ຕູ້ລົງໄປພຸ້ນເນາະ. ໂດຍ. ອໍ ຢາກຂາຍຕົວນັ້ນ. ຢາກຂາຍຕົວແລ່ນຕິດ ອັນວ່າພໍ່ຕູ້ນີ້ເນາະ ລົງໄປປຸງປ່ານັ້ນພຸ້ນ. ມາ ລູກມັນບໍ່ໃຫ້ ບໍ່ຂາຍ ພໍ່ມັນຈະໃຫ້ເຮົາຢູ່ ສົດ ແນວໃດກໍຕາມເຮົາ. ອ້າຍພໍ່ຕູ້ນີ້ຍົກໃຫ້ລາວຢູ່ນີ້ ຊິຂາຍບ່ອນນີ້ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ ແຕ່ລູກລາວຫັ້ນບໍ່ໃຫ້. ຊື້ບໍ່ໃຫ້ຂາຍ ຂາຍບໍ່ໃຫ້ຊື້. ຢູ່ໄດ້ເນາະ ຢູ່ໄດ້ ຢູ່ຕະຫຼອດຊີວິດ ລູກກໍບໍ່ໃຫ້. ຢູ່ໄດ້ກໍຍັງພໍ ຄັນວິດພໍບໍ່ຮູ້ຄື ເນາະ ຈັກມັນຊິມີແນວທາງອະນາຄົດເນາະ. ແມ່ນ. ຄັນວ່າລາວໃຫ້ຢູ່ ລາວກໍຕ້ອງຂາຍອັນນີ້. ເວົ້ານັ້ນ ອັນນີ້ເພິ່ນ ຂາຍຕົວນັ້ນ ເພິ່ນບໍ່ຂາຍ ແຕ່ວ່າເພິ່ນຊິ ຕິດກັນກັບວ່າເຮືອນພໍ່ຕູ້ແຫຼະ ເພິ່ນຊິຂາຍຢູ່ພີ້ເນາະ ພີ້ບໍ່? ເພິ່ນຊິຂາຍໝ່ອງຕົ້ນມັນນີ້ບໍ່? ໂດຍ. ມັນບໍ່ເສຍດາຍດອກມັນ. ນີ້ເພິ່ນຢາກຂາຍໝ່ອງອັນຕິດແດນພໍ່ຕູ້ນີ້. ໂດຍ. ໝ່ອງນີ້ພີ່ນ້ອງເອີຍ ຕໍ່ກັນນີ້ ກະງາມຢູ່ເນາະ ງາມຄືກັນ ປັບເອົາດິນກະ ແຕ່ວ່າ ສ່ຳພໍ່ຕູ້ເພິ່ນຂາຍໃຫ້ພໍ່ຕູ້ນີ້ກະເທົ່າໃດກໍມື້ນະ ຄືວ່າ 16 ລ້ານເນາະ. ມັນຕ່າງໃນຕົວນັ້ນໄດ໋ອ້າຍເອີຍ. ມັນຕ່າງຕົວນີ້ ນ້ອງພໍ່ມັນ ເຮົາບໍ່ແມ່ນນ້ອງພໍ່ມັນ. ອໍ ອີນີ້ເຈົ້າ ໄມ້ຄ້ຳກ້ວຍ ກ້ວຍຄ້ຳໄມ້. ອັນນີ້ຈຸ ອັນນີ້ອັນຄົນໜຶ່ງບໍ່? ກະຊິບໍ່ເອົາໃຫຍ່ສ່ຳນັ້ນກໍໄດ້ພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ? ນ້ອງພໍ່ມັນແທ້ໆ ຕັດໃສ່ປັນກັນ. ມັນເວົ້າແລ້ວນຳເຮົາ ບໍ່ແມ່ນອ້າຍນ້ອງເຮົານັ້ນ. ນີ້ມັນ ເມື່ອໃດມັນເອົາ ຢາກເອົາກໍເອົາຄືນ. ເຮົາວ່າ ບໍ່ໄດ້ແລ້ວກໍບໍ່ໃຫ້ເອົາ. ໂອ້ ບໍ່ໄດ້ແລ້ວເນາະ ເຊັນຄົນລະໃບ ຊື້ໄດ້ເນາະ. ບໍ່ໄດ້ຕົວນັ້ນ ພີ່ນ້ອງເອີຍ ຕົວນັ້ນມັນເມື່ອໃດກໍລຸງມາເຮັດບໍ່ຄັກ ມັນເອົາຄືນ. ມັນບໍ່ສຸດຂີດເດ້ ມັນໄດ້ຍິນແລ້ວມັນເວົ້ານຳເຮົານີ້ແຫຼະ. ອັນນີ້ມັນຈະສັບສົນ ພໍ່ມັນໃຫ້ດິນຕົວນີ້ ແຈ້ງໂນໂຈະແຈ້ງໜ່ວຍ ມັນລູກມັນບໍ່ໃຫ້ດິນເທົ່ານີ້. ບັດກັນມັນ ພໍ່ມັນໃຫ້ແລ້ວລະ ບັດພໍ່ມັນຢາກໄດ້ 15 ລ້ານ ບໍ່ຫຼາຍ. ດິນຕົວນີ້ ຕົວນີ້ຮອດພຸ້ນເລີຍເດ້ ຮອດຕົ້ນ ຮອດພຸ້ນເລີຍ ຮອດເຮືອນໝ່ອງນັ້ນເລີຍຕິ? ໂດຍ. 15 ລ້ານມັນວ່າ ປັບລູກມັນວ່າ ໂອ້ຍ ບໍ່ໄດ້ ຄັນວ່າໂຕຂາຍວັນນີ້ແບບຜິດພາດໂລດເດ້. ເຮົາບໍ່ໃຫ້ 100 ໜຶ່ງກໍເຮົາບໍ່ໃຫ້ເຈົ້າ. ດິນໜຶ່ງເຮົາບໍ່ໃຫ້ເຈົ້າ ເຮັດແນວໃດເຮັດ ກຳລັງຜິດກັນເດ້ ພໍ່ເອີຍ ອັນນັ້ນ ບອກກັບເຮົານີ້ແຫຼະ. ເຮົາໄປຖາມແລ້ວມື້ນັ້ນ ໄປຖາມເພິ່ນແລ້ວເນາະ. ໂດຍ. ແຕ່ເຮັດໄດ້ສະບາຍນີ້ ຄຳວ່າຊິຊື້ດິນໃຫ້ເພິ່ນນີ້ ຕ້ອງໄດ້ຊື້ໝ່ອງນີ້ບໍ່? ໂດຍ. ກໍຈັກເພິ່ນຊິຂາຍໃຫ້ສ່ຳໃດເນາະ. ບໍ່ຈັກແຫຼະ. ຕ້ອງຖາມເພິ່ນໃໝ່ອີກເນາະ ເລື່ອງກວງເລື່ອງຮອມ ຫຼືວ່າເລື່ອງລາຄົງລາຄາເນາະ. ຕົກລົງລາຄາຈະໃຫ້ມັນປັນສ່ຳໃດສ່ຳໃດ ໃຫ້ມັນເອົາໄມ້ແມັດແທກຄັກແນ່ ສ່ຳໃດສ່ຳໃດ. ແມ່ນ. ຕົວນັ້ນ. ກໍຕ້ອງຖາມເບິ່ງກ່ອນຊື່ໆດອກພີ່ນ້ອງເອີຍເນາະ ເພາະວ່າງົບກໍຍັງບໍ່ທັນໄດ້ມີ. ແຕ່ວ່າຄຳວ່າຊິເຮັດເຮືອນສ້າງຊານໃຫ້ນ້ອງເພິ່ນນີ້ ກໍຕ້ອງເຮັດດິນ ຊື້ດິນກ່ອນຫັ້ນນະພີ່ນ້ອງເອີຍເນາະ. ກໍເລີຍມາຖາມເບິ່ງມື້ນີ້ເນາະ ວ່າພໍຊິເປັນໄປໄດ້ບໍ່ ຖ້າຊື້ທີ່ຊື້ທາງໃຫ້ຫັ້ນນະພີ່ນ້ອງເອີຍເນາະ. ກໍຄຳວ່າຊື້ນີ້ເພິ່ນຊື້ໝ່ອງນີ້ເນາະອ້າຍເນາະ. ສ່ວນເພິ່ນຊິແບ່ງໃຫ້ໜ້ອຍຫຼາຍສ່ຳໃດກໍຍັງບໍ່ຮູ້ເນາະ ຕົວນັ້ນເນາະ. ຕິດຕາມເບິ່ງນຳກັນຊະພີ່ນ້ອງເອີຍ. ກະສະເພາະຂອງພໍ່ຕູ້ເພິ່ນນີ້ກໍ 10 ກວ່າລ້ານແລ້ວຕົວນັ້ນພີ່ນ້ອງ. ນີ້ກໍຄືຊິບໍ່ຕ່ຳກວ່າພຸ້ນແຫຼະວ່າຊັ້ນຊະເນາະ. ໂອ້ ເນາະ ສາວນ້ອຍເພິ່ນ ໂອ້ ໄດ້ເສື້ອງາມຕົວນີ້ພີ່ນ້ອງເອີຍ ເບິ່ງຫັ້ນ. ສະບາຍດີປ້າລຸງກ່ອນໄວ້. ສະບາຍດີ. ເອື້ອຍເຈົ້າໄປບໍ່ຢູ່ຊ້ຳມື້ນີ້ເນາະ? ໄປສອນ. ໄປສອນແລ້ວ. ໂດຍ. ພີ່ນ້ອງເອີຍ ອັນເສື້ອອັນລະບ່າວເອົາມາມື້ນັ້ນນະບໍ່ນີ້? ໂດຍ. ງາມເດ້ນີ້ ເບິ່ງ ຖ່າຍຮູບໃຫ້ອັນເພິ່ນເບິ່ງກ່ອນເນາະ. ຢູ່ນິ່ງໆ ຢູ່ນິ່ງໆ ໜຶ່ງ ສອງ ປັບ ໂອ້ ງາມໆໆ ພີ່ນ້ອງເອີຍເນາະ ອໍລຶເດ້ນີ້. ມາພີ້ ມາພີ້ ມາຢູ່ຮົ່ມເງົາກ່ອນໄປເນາະ. ຊື້ຊ່ອຍໜໍ່ໄມ້ ຊື້ຊ່ອຍເບິດເດີ. ລະບ່າວຊື້ເບິດແລ້ວໜໍ່ໄມ້ເນາະ. ໂຕ ເອົາ ພີ່ນ້ອງເອີຍ ອົດຢູ່ອົດເຊົາຢູ່ນີ້ກ່ອນເນາະລູກຫຼານເນາະ. ໂດຍ. ເຮັດນີ້ໄດ້ຊະພີ່ນ້ອງເອີຍເນາະ. ຄືມື້ນີ້ລະບ່າວຕັ້ງມົກຕັ້ງໃຈວ່າຊິມາແຈ້ງຂ່າວຊຸມເຈົ້າເດີ. ໂດຍ. ພໍດີທາງລະບ່າວນີ້ມີງົບຢູ່ 5,000 ບາດຕອນນີ້ ລະບ່າວກະຊິເກັບໄວ້ເນາະ. ໂດຍ. ຮ່ວມສົມທົບຊື້ທີ່ຊື້ທາງໃຫ້ນີ້ແຫຼະເນາະ. ໂດຍ. ແຕ່ວ່າຈັກເພິ່ນຊິຂາຍໃຫ້ເທົ່າໃດເນາະລູກເນາະ. ໂດຍ. ໂອ້ຍ ເອື້ອຍເຈົ້າກໍບໍ່ຢູ່ມື້ນີ້. ໂດຍ. ໄປສອນເນາະ ບໍ່ຢູ່ຊື່ໆເດ້ຜູ້ນີ້ພີ່ນ້ອງເອີຍເນາະ ໄປຕະຫຼອດເລີຍເນາະ. ໂດຍ. ອັນນີ້ຕົ້ມໝໍ້ຫຍັງຊັ້ນອັນນີ້ ເບິ່ງຢູ່ຫັ້ນ ປຶບ ຮ້ອນເດ້. ເພິ່ນຕົ້ມຫຍັງລູກ? ຕົ້ມນ້ຳຊື່ໆນີ້ບໍ່? ໂດຍ. ຍັງແມ່ນຕົ້ມນ້ຳກິນນີ້ບໍ່ນີ້ພີ່ນ້ອງເອີຍເນາະ. ປາດໂທ້ ພົດເປືອງພາງຢູ່. ອີກດົນບໍ່ເອື້ອຍເຈົ້າຊິມາ? ໂດຍ ຈັກໜ້ອຍເພິ່ນເມືອ ໄປຢູ່ພຸ້ນ. ອໍ ໝ່ອງພູສູງໆພຸ້ນບໍ່? ໂດຍ. ປາດໂທ້ ໄປຢູ່ສູນນາງລະນ້ອຍ. ຕົ້ມສົມຜັກ ຂ້ຽວເອົາຜັກອັນນີ້ບໍ່? ຂ້ຽວນ້ຳຕົ້ມມັນນີ້ບໍ່? ໂດຍ. ໂອ້ ເຮັດຊຸບ ເຮັດ ໂດຍ ຊຸບ. ເຫັນເພິ່ນເຮັດຫຼາຍຢູ່ເທິງທາງນີ້ພີ່ນ້ອງເອີຍເນາະ. ເພິ່ນເຮັດກິນ ເຮັດຕົ້ມຂ້ຽວນ້ຳຜັກ ແລະ ເອົາໄວ້ໃສ່ແຈ່ວນັ້ນແຈ່ວນີ້ເນາະ. ໂດຍ. ແຊບວ່າຊັ້ນຊະ. ກິນເຂົ້າແລ້ວບໍ່ມື້ນີ້ລະ? ກິນແລ້ວ. ກັບຫຍັງມື້ນີ້? ກິນກັບຜັກ. ກັບຜັກ. ໂດຍ. ເອີຍ ຜັກອີກແລ້ວພີ່ນ້ອງເອີຍເນາະ. ໂດຍ. ໜໍ່ໄມ້ເຈົ້າໄດ້ຈັກຖົງມື້ນີ້? ໄດ້ສອງຖົງ. ສອງຖົງ. ໂດຍ. ລະບ່າວຊື້ຊ່ອຍເບິດເດີ. ໂດຍ. ຊິເອົາເມືອຕ້ອນລູກເມຍກ່ອນມື້ນີ້ພີ່ນ້ອງເອີຍ ຊິກັບບ້ານປ້າກ່ອນຮອບນີ້ເດີ. ໂດຍ. ເນາະ ອີກສອງມື້ສາມມື້ພຸ້ນແຫຼະ ຊິຂຶ້ນມາຫາເຈົ້າໃໝ່ອີກເດີ. ໂດຍ. ອີກມື້ອື່ນ ມື້ຮື ມື້ຮືຂຶ້ນມາໃໝ່ເນາະ ລົງໄປຢູ່ບ້ານມື້ໜຶ່ງ. ເພາະວ່າຊ່າງເພິ່ນກໍຊິແມ່ນເພິ່ນຊິຕ້ອງການເງິນຄ່າເຮັດເຮືອນນ້ອງສອນອີກແລ້ວນີ້ພີ່ນ້ອງເອີຍເນາະ. ເພິ່ນເທພື້ນແລ້ວນີ້ກໍແມ່ນຈ່າຍເງິນເພິ່ນແລ້ວນີ້ພີ່ນ້ອງເອີຍ. ໂອ້ຍເນາະ. ໂດຍ. ເອົ້າເນາະ ສ່ວນທີ່ສ່ວນທາງຊິໄດ້ບໍ່ໄດ້ຈັ່ງໃດກໍລຸ້ນເບິ່ງນຳກັນເດີລູກເດີ. ໂດຍ. ເນາະ ມີແຕ່ວ່າບອກໃຫ້ພໍ່ເຈົ້າໄປຖາມເພິ່ນເພີ່ມເຕີມອີກເດີ. ໂດຍ. ສົມມຸດວ່າເພິ່ນຊິແບ່ງໃຫ້ຢູ່ພຸ້ນ ເພິ່ນຊິເອົາໃຫ້ກວ້າງສ່ຳໃດເນາະ. ໂດຍ. ແລ້ວກະລາຄາສ່ຳໃດ ໃຫ້ຖາມເພິ່ນຄັກແນ່ເດີ ມາມື້ໜ້າລາວບ່າວຊິມາຖາມໃໝ່ອີກເດີ. ໂດຍ. ເນາະ ໂອ້ຍ ຢູ່ນີ້ເພິ່ນບໍ່ຂາຍຊ້ຳ ພີ່ນ້ອງເອີຍ ຢູ່ໝ່ອງລາວຢູ່ນີ້ບໍ່ຂາຍ ແຕ່ວ່າໃຫ້ຢູ່ຕະຫຼອດປີໄດ້ ຕະຫຼອດຊີວິດໄດ້ ແຕ່ວ່າຂາຍບໍ່ໄດ້ເນາະ ໃຫ້ຢູ່ ແຕ່ວ່າເບິດເຊັນເຈົ້າຂອງເພິ່ນ ແລ້ວກະລູກຫຼານເພິ່ນ ຖ້າລູກຫຼານເພິ່ນຊິເອົາກະສຸດແລ້ວບາດນີ້ຫັ້ນນະ ພີ່ນ້ອງເອີຍເນາະ ມັນບໍ່ເດັດຂາດ ຖືວ່າມັນບໍ່ແມ່ນດິນຂອງຕົວເອງ ແລ້ວກະຍາກໆເນາະ ເຮົາຊິເຮັດເຮືອນສ້າງຊານໃຫ້ກະຍາກ ມັນຢ້ານເພິ່ນເອົາຄືນເນາະລູກເນາະ. ໂດຍ. ເອົາໆໆ ພີ່ນ້ອງເອີຍ ຈັ່ງໃດກະສູ້ໆເດີລູກເດີ. ໂດຍ. ມື້ນີ້ລາວບ່າວລາກ່ອນເດີ ມື້ນີ້ເດີ. ໂດຍ. ເນາະ ໄປຊັ້ນ ສະບາຍດີ. ສະບາຍດີ. ເອົາ ຂອບໃຈອັນພໍ່ລຸງແດ່ ເອີ້ນເພິ່ນພໍ່ລຸງກໍໄດ້ ພໍ່ລຸງໃຈດີຊັ້ນ. ໂດຍ. ຂອບໃຈເດີ ທາງພໍ່ລຸງໃຈດີ ມາຊື້ໃຫ້ນ້ອງດິນນີ້ ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໄປທາງໃດໃຫ້ຍືນໝັ້ນຍືນ. ໂດຍ. ສິ່ງໃດໃຫ້ມີສິ່ງນີ້ໃຫ້ລວຍ ສາທຸ. ເນາະ ເອົາໆ ພີ່ນ້ອງເອີຍເນາະ ເລີ່ມອວຍພອນເກັ່ງນີ້ເດ້ນີ້ ນ້ອງທາຍ ພີ່ນ້ອງເອີຍເນາະ. ງາມເນາະ ບາດນີ້ເນາະ ອໍ ຫຼື ຢ່າໃຫ້ມັນເປື້ອນເດີ ເສື້ອຜ້າເດີ. ໂດຍ. ແພັບເພິ່ນກໍຊື້ໃຫ້ແລ້ວເນາະ. ມັນເປື້ອນໜ້ອຍໜຶ່ງກໍພາກັນຊັກໄວ້ເດີ. ໂດຍ. ເອົາໆໆ ພີ່ນ້ອງເອີຍເນາະ ຈັກຊິໄດ້ບໍ່ໄດ້ ບໍ່ໄດ້ຈັ່ງໃດ ດຽວລາວບ່າວຊິແຈ້ງໃໝ່ອີກເນາະ ເງິນສ່ວນນີ້ເນາະ ພີ່ນ້ອງເນາະ. ເດ້ ເອື້ອຍເຈົ້າມາແລ້ວ ພີ່ນ້ອງເອີຍ. ເບິ່ງໆໆ ເພິ່ນຊິໄດ້ຫຍັງເດ້ມານີ້ ພີ່ນ້ອງເອີຍເນາະ. ເບິ່ງຫັ້ນ ຜູ້ ພີ່ນ້ອງເອີຍ ນ້ອງເພິ່ນກຳລັງຕົວປຽກຕົວເປ້ຍມາອີກຄືເກົ່າ ນ້ອງມາຍນີ້ ພີ່ນ້ອງເອີຍ. ເບິ່ງໆ ຫັ້ນເນາະ ຕ້ອນເພິ່ນກ່ອນ. ລຸຂະຫຍັນອີ່ຫຼີແຕ່ລະມື້ ພີ່ນ້ອງເອີຍເນາະ ຕົວປຽກຕົວຈື່ນອີກແລ້ວ. ເອີຍ ໃສ່ໆ ເອົາໄວ້ກ່ອນ ໄວ້ກ່ອນ ໄດ້ຫຍັງມາມື້ນີ້? ປຶບ ປ້າ ຫອຍຈູບ ພີ່ນ້ອງເອີຍ ຫອຍຈຸບເນາະ. ໂດຍ. ນີ້ມີປາບໍ່ມື້ນີ້ ມີບໍ່? ມີ. ແລ້ວຊາດບໍ່ໄດ້ຫຍັງເລີຍ ມື້ນີ້ມີໄດ້ແຕ່ຫອຍເນາະ. ເອົາໄວ້ກ່ອນ ເອົາໄວ້ກ່ອນ ປຽກເປ້ຍໄວ້ເລີຍຄືເກົ່າ ຜູ້ນີ້ເນາະ. ເອົາ ສະບາຍດີປ້າລຸງກ່ອນ ຈຶ່ງໄປປ່ຽນເສື້ອຜ້າເນາະ. ລາວບ່າວຊິເມືອປະກ່ອນເດີມື້ນີ້. ໂດຍ. ເນາະ ດຽວຈຶ່ງໄປປ່ຽນ ດຽວຈັກໜ້ອຍ ຈັກໜ້ອຍ ຄຸຍກ່ອນຈັກໜ້ອຍ ພີ່ນ້ອງເອີຍ. ເອົາ ລາວບ່າວມາແຈ້ງຂ່າວ ອັນ ເລື່ອງງົບໃນການຊິຊື້ດິນໃຫ້ເຈົ້າເດີມື້ນີ້ເດີ. ໂດຍ. ມີຢູ່ 5,000 ບາດເດີລູກເດີ. ໂດຍ. ເນາະ ແຕ່ວ່າຈັກຊິມີຜູ້ສົມທົບບໍ່ ຫຼືວ່າຈັ່ງໃດ ກະຄັນບໍ່ມີກະດຽວເງິນສ່ວນນັ້ນ ດຽວບ່າວຈັນຊິຈັດສັນແນວອື່ນໃຫ້ເນາະ ຄັນວ່າບໍ່ໄດ້ເນາະ. ໂດຍ. ມີແຕ່ໃຫ້ພໍ່ເຈົ້າໄປຖາມເພິ່ນເດີ ວ່າເພິ່ນຊິ ພໍ່ຖາມແລ້ວ ເພິ່ນຂາຍ ເພິ່ນຊິຂາຍຢູ່. ໂດຍ. ແລ້ວເພິ່ນຊິຂາຍໃຫ້ລາຄາເທົ່າໃດ ກວ້າງສ່ຳໃດ ແລ້ວກໍຖາມເພິ່ນເດີ. ໂດຍ. ເນາະ ລາຄາຂ້ອຍບໍ່ຮູ້. ຕ້ອງໃຫ້ເພິ່ນວັດແທກໃຫ້ຄວາມກວ້າງສ່ຳໃດ ຍາວສ່ຳໃດ ແລ້ວກໍເພິ່ນຊິຂາຍເທົ່າໃດເດີ. ໂດຍ. ເນາະ ບອກເພິ່ນເດີເນາະ. ກະຍັງ ຕອນນີ້ກະຍັງບໍ່ທັນ ງົບຍັງບໍ່ທັນພຽງພໍດອກພີ່ນ້ອງ ແຕ່ວ່າກະຊິເອົາງົບ 5,000 ບາດນີ້ເນາະ ເປີດສົມທົບແລ້ວກັນເດີພີ່ນ້ອງເດີເນາະ. ຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນ ຢາກໃຫ້ນ້ອງເພິ່ນມີທີ່ມີດິນເປັນຂອງຕົວເອງ ກະຕິດຕໍ່ມາໄດ້ພີ່ນ້ອງເອີຍເນາະ. ຜູ້ລະ 5 ຜູ້ລະ 10 ຜູ້ລະ 1,000 2,000 ກະຍັງວ່າກັນເນາະ ໂຕນີ້ເນາະ ພີ່ນ້ອງເນາະ. ໂດຍ. ເນາະ ກ່ອນອື່ນກະດີໃຈແລ້ວ ມາຖ່າຍຮູບນຳກັນກ່ອນ ຊິເມືອປະໄດ້ບັດນີ້ເດີ. ໂດຍ. ເນາະ ເອົາໃຫ້ນ້ອງມາຍຂອບມຸກຂອບໃຈທາງພໍ່ລຸງເພິ່ນ. ນີ້ພໍ່ລຸງເພິ່ນກຳລັງນັ່ງເບິ່ງຢູ່ເນາະ ພໍ່ລຸງໃຈດີເດີ ຊື່ເພິ່ນເດີ. ໂດຍ. ເນາະ ເອົາ ຂອບໃຈ ນົບມືຂຶ້ນເນາະ. ຂອບໃຈເດີ ທາງລຸງໃຈດີ ເອົາເງິນມາມອບໃຫ້ນ້ອງ. ດີໃຈແຮງ ໃຫ້ສຸຂະພາບແຂງແຮງ. ໂດຍ. ໃຫ້ລ່ຳໃຫ້ລວຍ ໄປສິ່ງໃດມີແຕ່ໂຊກດີ. ຂອບໃຈເດີ ທາງລຸງໃຈດີ. ໂດຍເນາະ ເອົາ ຂອບໃຈເນາະ ຂໍໃຫ້ເຈົ້າໂຊກດີເດີ. ໂດຍ. ຂໍໃຫ້ມີຜູ້ເພິ່ນຊ່ວຍເຂົ້າມາອີກແລ້ວກັນເນາະ. ໂດຍ. ຖ້າບໍ່ມີເງິນ 5,000 ບາດນັ້ນ ບ່າວຈັນກະຊິຊື້ເຄື່ອງຢູ່ຂອງກິນ ຫຼືວ່າເຄື່ອງຄົວເຮືອນຂອງເຈົ້ານີ້ກໍແລ້ວກັນ ຄຳວ່າບໍ່ມີເນາະ. ໂດຍ. ລຸ້ນກັນກ່ອນຊະເນາະ ລອບນີ້ເນາະ. ໄປອາບນ້ຳຊະບາດນີ້ຊະພີ່ນ້ອງ. ສະບາຍດີເດີເນາະ. ຢູ່ດີມີແຮງເດີ. ໄປໆ ພີ່ນ້ອງເອີຍເນາະ ໄປ ເໝົາໜໍ່ໄມ້ເບິດເດີລູກຫຼ້າເດີ ໜໍ່ໄມ້ເດີ. ໂດຍ. ໜໍ່ໄມ້ເບິດແລ້ວ ດຽວເອົາໃຫ້ທາງລາວບ່າວກັບພີ່ນ້ອງເອີຍ ຊິເມືອກ່ອນເນາະ ຊິຂໍໂຕລາກ່ອນ. ມື້ນີ້ເພາະວ່າທາງບ່າວຕຽງເພິ່ນໂທມາມີວຽກດ່ວນເນາະ ຕ້ອງໄດ້ກັບດ່ວນວ່າຊັ້ນພີ່ນ້ອງເອີຍເນາະ. ຕ້ອງໄດ້ກັບບ້ານດ່ວນ ເພາະວ່າມີງານເນາະ ໃຫ້ເບິດສູ່ຄູ່ສູ່ຄົນຫັ້ນແຫຼະວ່າຊັ້ນຊະພີ່ນ້ອງເອີຍ ໃນທີມງານເນາະ. ເມື່ອພົບໜ້າພົບຕາກັນວ່າຊັ້ນຊະພີ່ນ້ອງເອີຍ ທາງເມືອງທາງແຂວງເພິ່ນຊິມາຢ້ຽມມາຢາມເນາະ ແລ້ວກະຊິມີແນວຝາກຝັງອີ່ຫຍັງສັກຢ່າງເນາະ. ເອົາ ລຸ້ນກັນພີ່ນ້ອງເອີຍວ່າຊິມີເລື່ອງລາວຫຍັງແດ່ເນາະພີ່ນ້ອງເນາະ. ກະສຳລັບມື້ນີ້ ທາງຄລິບນີ້ເນາະພີ່ນ້ອງເນາະ ທາງບ່າວຈັນກະຂອບພະຄຸນທາງອ້າຍໃຫຍ່ໃຈດີເນາະ ຈາກເພິ່ນເປັນຄົນໄທພີ່ນ້ອງເອີຍ ແຕ່ວ່າເພິ່ນໄປເຮັດວຽກຢູ່ຕ່າງແດນເນາະ. ເພິ່ນໄດ້ຢາກຮ່ວມສົມທົບໃນການສ້າງບ້ານ ແຕ່ວ່າຍັງບໍ່ທັນໄດ້ເຮັດບ້ານໃຫ້ນ້ອງເພິ່ນເນາະພີ່ນ້ອງເອີຍ. ເພາະວ່າໜຶ່ງ ເຮົາຈະສ້າງເຮືອນສ້າງຊານໃຫ້ພວກເພິ່ນນີ້ຕ້ອງເປັນຖິ່ນຂອງເພິ່ນເນາະ ເພາະວ່າມັນຕ້ອງໄດ້ຮື້ໄດ້ຖອນ ຖ້າມັນບໍ່ແມ່ນທີ່ແມ່ນທາງຂອງເພິ່ນເອງນະເນາະ ຢ້ານມັນມີຄວາມຫຍຸ້ງຍາກໃນພາຍພາກໜ້າເນາະພີ່ນ້ອງເນາະ. ເຮົາກໍເລີຍວ່າເອົາໄປສົມທົບໂຕດິນກ່ອນແລ້ວກັນເນາະ. ໄດ້ບໍ່ໄດ້ກັນຈັ່ງໃດຈັ່ງວ່າກັນອີກທີໜຶ່ງພີ່ນ້ອງເອີຍເນາະ. ສຳລັບຄລິບນີ້ທາງບ່າວຈັນກໍຂໍແຈ້ງຄລິບພຽງສ່ຳນີ້ກ່ອນແລ້ວກັນພີ່ນ້ອງເນາະ. ສຳລັບມື້ນີ້ຂອບຄຸນຂອບໃຈ ຂອບບຸນຂອບຄຸນທາງອ້າຍໃຈດີເດີເນາະ. ຂໍໃຫ້ຈົ່ງຢູ່ດີມີແຮງ ຈົ່ງໂຊກໝານລ່ຳລວຍພີ່ນ້ອງເອີຍເນາະ. ຈົ່ງມີແຕ່ຄວາມສຸກເນາະ ກາຍສະບາຍໃຈ ປາດຖະໜາສິ່ງໃດຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງ ທຸກປະການດ້ວຍເທີ້ນພີ່ນ້ອງເອີຍເນາະ. ເອົາ ເບິດສູ່ຄູ່ສູ່ຄົນນຳເດີພີ່ນ້ອງເດີເນາະ. ຊ່ອຍກົດໄລກົດແຊ ກົດກຳລັງໃຈໃຫ້ບ່າວຈັນຄົນລະໜຶ່ງຄອມເມັນ ໜຶ່ງກຳລັງໃຈເນາະ ໃຫ້ກັບຄອບຄົວຂອງນ້ອງທາຍ ນ້ອງມາຍເນາະພີ່ນ້ອງ. ຢາກໃຫ້ນ້ອງເພິ່ນມີຄວາມຄືບໜ້າໃນການທຳມາຫາກິນ ຫຼືວ່າມີຄວາມຢູ່ສະດວກສະບາຍຂຶ້ນ ກະຍິນດີແລະດີໃຈນຳເນາະພີ່ນ້ອງເນາະ. ກະຄອມເມັນເຂົ້າມາສົມທົບໄດ້ເດີພີ່ນ້ອງເດີເນາະ. ມື້ນີ້ໄປແລ້ວພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ ໄປ.